ກ່າວສະຫວັດດີຄັບ FC ທັງຝັ່ງໄທ ແລະກະສະບາຍດີພີ່ນ້ອງລາວທຸກໆທ່ານເນາະ ຂະນະເນາະ. ມື້ນີ້ພົບພໍ້ກັນອີກເຊັ່ນເກົ່າເຊັ່ນເດີມໃນຊ່ອງ One Thing to Know ຫຼືວ່າໜຶ່ງເລື່ອງຕ້ອງຮູ້. ມິນກໍໄດ້ເວົ້າຫຼາຍຖ້ຽວເນາະ ຍົກມາຫຼາຍຖ້ຽວ ມາຫ້າມປາມຫຼາຍຖ້ຽວແລ້ວກັບຄົນຄົນນີ້ ທີ່ມີເຟສບຸກເນາະ ບັນຊີທີ່ມີຊື່ວ່າ ສາຍຂ່າວນີ້ເນາະ ຕັ້ງແຕ່ໄທກັບກຳປູເຈຍລົບກັນ ຕັ້ງແຕ່ຄັ້ງທີ່ແລ້ວພຸ້ນແຫຼະ ວ່າຢ່າເອົາໄປເວົ້າເນາະ ເລື່ອງຂອງເຂົາ. ລ່າສຸດມີການເວົ້າອີກແລ້ວພີ່ນ້ອງ. ແອດມິນກໍບໍ່ຢາກເອົາມາເປັນປະເດັນຫຍັງດອກ ແຕ່ວ່າໃນເມື່ອມັນເປັນປະເດັນຢູ່ແລ້ວ ແອດມິນກໍຢາກເອົາອອກມາເວົ້າອີກນະ. ເພາະວ່າຕົ້ນເຫດມັນກໍບໍ່ແມ່ນແອດມິນເປັນຄົນເວົ້າເນາະ ຕົ້ນເຫດຄືໂພສນີ້ມີການໂພສວ່າ ເຢໆໆ ຍຶດໄດ້ອີກແລ້ວ ປາສາດກຳປູເຈຍ ອີ່ຫຍັງປະມານນີ້ ລັກສະນະປະມານວ່າໄທນີ້ໄປຍຶດຂອງເຂົາເນາະ. ແລ້ວກໍໂພສນີ້ມີຄົນໄປຄອມເມັນຫຼາຍເດ້ ມີຄົນໄປຄ່ອນຂ້າງຫຼາຍ ແລ້ວກໍຄົນຄົນນີ້ຮູ້ສຶກວ່າຊິເປັນປັນຍາຊົນຄົນລາວພ້ອມເນາະພີ່ນ້ອງເນາະ. ແອດມິນຢາກຖາມວ່າປັນຍາຊົນຄົນລາວນີ້ມີວຸດທິພາວະການສະແດງອອກຢູ່ບໍ່ພີ່ນ້ອງເນາະ? ຄົນແບບນີ້ເອົາໄປເປັນທູດບໍ່ໄດ້ເດ້ພີ່ນ້ອງ ເສຍຫາຍປະເທດເນາະ. ຄົນຄົນນີ້ຈະສ້າງຄວາມເດືອດຮ້ອນໃຫ້ປະຊາຊົນລາວ. ເພາະວ່າຫຍັງ? ຖ້າຫາກຝ່າຍໄທຕີຄວາມວ່າລາວນີ້ເຫັນດີເຫັນພ້ອມອີ່ຫຍັງນີ້ ມັນອາດຊິເປັນໄປໄດ້ເດ້ພີ່ນ້ອງ ມັນມີຄວາມເປັນໄປໄດ້ ມັນບໍ່ແນ່ບໍ່ນອນວ່າລາວໄປເຂົ້າຂ້າງຂະເໝນ. ໃນສະຖານະການປັດຈຸບັນນີ້ກໍຄືເລື່ອງຊາຍແດນເນາະ ຫ້າມສົ່ງນ້ຳມັນ ມັນກໍມີຢູ່ແລ້ວເນາະ. ຄັນແມ່ນວ່າມີຄົນແບບນີ້ອອກມາ ໄປເຮັດອີ່ຫຍັງ ເວົ້າອີ່ຫຍັງທີ່ມັນຜິດພາດຂຶ້ນມາ ຖ້າມີທົວໄທໄປລົງ ໄປເກີດປະເດັນທີ່ມັນລະດັບຊາດຂຶ້ນມາອີກ ຊິເຮັດຈັ່ງໃດພີ່ນ້ອງນະ? ຢ່າລືມ ລາວນີ້ຕ້ອງອາໄສປະເທດໄທເນາະ. ສຳລັບຄົນຈຳພວກທີ່ມັນເປັນປະຊາຊົນນະ ມັນຢູ່ລອດ ມັນມີຢູ່ມີກິນນະ ມັນກໍບໍ່ໄດ້ຄິດຫຍັງດອກ ມັນບໍ່ໄດ້ຄິດຫຍັງເພື່ອຄົນທົ່ວໄປ ເພື່ອຄົນລາວທົ່ວໄປທີ່ມາເຮັດວຽກຢູ່ປະເທດໄທເນາະ. ຢ່າລືມ ຄົນລາວນີ້ ວີຊາ ຟຣີວີຊານີ້ 60 ວັນ ຫຼາຍແລ້ວ ທີ່ປົກກະຕິມີ 30 ວັນ. ແຮງງານລາວນີ້ມາເຮັດວຽກຢູ່ປະເທດໄທນີ້ ມັນບໍ່ແມ່ນນ້ອຍໆເດ້ ບໍ່ແມ່ນວ່າແຕ່ແຮງງານລາວຜູ້ທີ່ເຂົາເຂົ້າມາທຳມາຫາເງິນ ຂ້າມມາ ມີລົດລະຫວ່າງປະເທດເນາະ ໂດຍສານເຂົ້າອອກເນາະ ແຖວໜອງຄາຍນີ້ກະມີລົດໂດຍສານເຂົ້າອອກມື້ໜຶ່ງເປັນເທົ່າໃດຖ້ຽວ ຢູ່ດ່ານອີ່ຫຍັງກະແລ້ວແຕ່ເນາະ ກະທາງນ້ຳທາງບົກກະມີເນາະ ມີຄົນລາວເຂົ້າມາຊື້ສິ່ງຊື້ຂອງເນາະ ມີຮອດເອົາຂອງມາຂາຍ ເອົາພວກເຄື່ອງຈັກສານ ພວກຫວດ ພວກອີ່ຫຍັງກະຕ່າອີ່ຫຍັງຕ່າງໆນີ້ນະ ເຂົ້າມາຂາຍເນາະ. ຄັນສົມມຸດວ່າເກີດວ່າປິດດ່ານອີ່ຫຍັງຂຶ້ນມານີ້ ຊິເຮັດຈັ່ງໃດພີ່ນ້ອງ? ເພາະສະນັ້ນແລ້ວ ມັນບໍ່ແມ່ນເລື່ອງຂອງເຮົາ ມັນຊິເປັນຈັ່ງໃດ ມັນກໍບໍ່ແມ່ນເລື່ອງຂອງເຮົາ ເລື່ອງປາສາດ ເລື່ອງອີ່ຫຍັງນີ້. ຖ້າແມ່ນວ່າລາຍງານເລື່ອງທົ່ວໄປ ມື້ນີ້ທະຫານໄທເສຍຊີວິດເທົ່າໃດ ມີການອັບເດດ ທະຫານກຳປູເຈຍມີເສຍຊີວິດ ອັນນີ້ໄດ້. ແຕ່ວ່າໄປເວົ້າໃນລັກສະນະເຂົ້າຂ້າງກຳປູເຈຍວ່າ ນີ້ ກູຍຶດໄດ້ແລ້ວເວີຍ ວ່າຊັ້ນ ປາສາດຂະເໝນ ປາສາດກຳປູເຈຍນີ້ ມັນໝາຍຄວາມວ່າຈັ່ງໃດພີ່ນ້ອງ? ໂພສນີ້ນີ້ ເປັນໂພສທີ່ FC ເພິ່ນສົ່ງເຂົ້າມາເນາະ ວ່າຊິຈັດການຈັ່ງໃດມາໂພສແນວນີ້. ເຂົາກໍບອກວ່າ ເຂົາກໍເຂົ້າໃຈດີເນາະ ວ່າຄົນລາວນີ້ກໍບໍ່ໄດ້ເປັນແບບນີ້ທຸກຄົນ. ສ່ວນຫຼາຍຄົນໄທເຂົາເລີ່ມເຂົ້າໃຈແລ້ວເດ້ພີ່ນ້ອງ. ເລື່ອງຄວາມສຳພັນລະຫວ່າງລາວໄທນີ້ ຮູ້ສຶກວ່າມັນດີກວ່າແຕ່ກ່ອນຫຼາຍພີ່ນ້ອງ ດີກວ່າຫຼາຍສິບປີກ່ອນນະ. ໃນຊ່ວງທີ່ 4-5-6 ປີມານີ້ເລີ່ມດີຂຶ້ນພີ່ນ້ອງ ເພາະວ່າໄທລາວມີຄວາມສຳພັນເນາະ ທັງພາກປະຊາຊົນ ຫຼືພາກເອກະຊົນ ຫຼືພາກຫຍັງກໍແລ້ວແຕ່ທີ່ເຮັດທຸລະກິດຮ່ວມກັນ ບໍ່ວ່າຊິເປັນອິນຟລູເອນເຊີ ບໍ່ວ່າຊິເປັນນັກທຸລະກິດທ້ອງຖິ່ນເນາະທົ່ວໄປ ບໍ່ວ່າຊິອີ່ຫຍັງກໍແລ້ວແຕ່ ນັກມວຍ ນັກເຕະຟຸດບອນ ນັກກິລາ ຫຼືວ່າແມ້ແຕ່ໄມທອງຄຳ ກໍຍັງມີຄົນລາວມາສະໝັກຮ້ອງໃນລາຍການຕ່າງໆ ລາຍການເດັກນ້ອຍອີ່ຫຍັງກໍແລ້ວແຕ່ ຄົນລາວເລີ່ມເນາະ ສະແດງເນາະ ຢູ່ໃນເວທີສັງຄົມ ທີວີເນາະ ມີເດຍຂອງປະເທດໄທ ເຮັດໃຫ້ຄົນໄທນີ້ເລີ່ມຮູ້ສຶກວ່າ ລາວນີ້ດີເນາະ ເປັນຊາດທີ່ດີກວ່າໝູ່ໃນບັນດາເນາະ ອ້ອມຂ້າງນີ້ນະ. ມີພາສາທີ່ໃກ້ຄຽງກັນ ບາງຄົນກໍສຳຜັດໄດ້ວ່າ ພາສາມັນຮູ້ສຶກວ່າເວົ້າກັນຮູ້ເລື່ອງເນາະ ຕາມລາຍການຕ່າງໆທີ່ມີການສະແດງ ຫຼືວ່າເລື່ອງຂອງການກິລາຫຍັງກໍແລ້ວແຕ່ ມັນກໍເລີ່ມດີຂຶ້ນພີ່ນ້ອງ. ໄທລາວເຮົາ ປະຊາຊົນກໍເລີ່ມໄດ້ຮັບຜົນປະໂຫຍດທາງດ້ານເຂົ້າມາເຮັດວຽກ ຄົນໄທກໍເລີ່ມເປີດໃຈຫຼາຍຂຶ້ນເນາະ. ເວລາແອດມິນເນຍໄປສ່ອງເບິ່ງເນາະ ເລື່ອງຄອມເມັນຕ່າງໆທີ່ເວົ້າກ່ຽວກັບລາວເນຍ ຄົນໄທເຂົາຄອມເມັນແນວໃດພີ່ນ້ອງເນາະ? ແອດມິນເຫັນແລ້ວພາກພູມໃຈແຮງເນາະ. ບໍ່ຮູ້ວ່າຝັ່ງລາວຊິຄອມເມັນແບບນີ້ຫຼືບໍ່ ໃຫ້ໄປເບິ່ງກັນ ດຽວຊິໃຫ້ເບິ່ງຊົ່ວຄາວວ່າເພິ່ນມີຄອມເມັນແນວໃດ. ຫຼາຍຄົນອາດຊິອ່ານອອກ. ນີ້ພີ່ນ້ອງເບິ່ງແດ່ ນີ້ແຕ່ລະຄອມເມັນນີ້ເບິ່ງໂລດ ອ່ານ ແອດມິນເຊື່ອວ່າຫຼາຍຄົນເນາະ ອ່ານພາສາໄທໄດ້. ນີ້ເຫັນບໍ່ພີ່ນ້ອງ ມີໜ້ອຍນະທີ່ຈະບໍ່ຍອມຮັບວ່າລາວເປັນພີ່ນ້ອງນະ ເພາະວ່າການປູກຝັງເນາະ ຂອງຄົນໄທນີ້ ລາວເປັນບ້ານພີ່ເມືອງນ້ອງນີ້ ເຂົາປູກຝັງກັນມາແຕ່ດົນແລ້ວພີ່ນ້ອງ ຕັ້ງແຕ່ເລີ່ມເຂົ້າອະນຸບານເນາະ ເລີ່ມຮຽນ ເລີ່ມຫຍັງ ເຂົາກໍປູກຝັງກັນ ມີທຸງຊາດໃດແດ່ ເຂົາສອນກັນ ນີ້ຄືທຸງຊາດປະເທດນັ້ນປະເທດນີ້ ໃນອາຊຽນ ນີ້ຄືປະເທດລາວ ບ້ານພີ່ເມືອງນ້ອງ ນັ້ນນີ້ ພະມ້າ ນັ້ນນີ້ ຄົນໄທເຂົາສອນລູກຫຼານ ສອນຄົນ ລູກຫຼານຂອງເຂົາເຈົ້າດີພີ່ນ້ອງ. ແຕ່ວ່າຖ້າເຮົາຮູ້ແນວນີ້ແລ້ວນີ້ ເຮົາຍັງຊິບໍ່ຄິດຄືກັນກັບເພິ່ນບໍ່ພີ່ນ້ອງ? ເຮົາຍັງຊິໄປຄັ້ງເນາະ ເຮົາຍັງຊິມີອະຄະຕິກັບອະດີດຢູ່ບໍ່ພີ່ນ້ອງ? ເລື່ອງອະດີດນະພີ່ນ້ອງເນາະ ປະເທດໃດກໍມີ. ເລື່ອງອະດີດມັນເປັນເລື່ອງທີ່ຍ້ອນກັບມາບໍ່ໄດ້ແລ້ວເນາະ. ຕອນນີ້ນີ້ເຮັດຈັ່ງໃດປະຊາຊົນຊິມີຢູ່ມີກິນ? ເຮັດຈັ່ງໃດປະຊາຊົນຊິມີການພັດທະນາທາງຊີວິດການເປັນຢູ່ຂອງປະຊາຊົນເນາະ? ເພາະວ່າຫຍັງ? ປະຊາຊົນນີ້ໄດ້ຮັບຜົນປະໂຫຍດຈາກຝັ່ງໄທຫຼາຍ. ອັນນີ້ຄືປະຊາຊົນທົ່ວໄປ. ສຳລັບປະຊາຊົນຄົນແບບ ຄົນທີ່ອອກມາໂພສນະ ມັນມີຢູ່ມີກິນຢູ່ແລ້ວແຫຼະ ເພາະວ່າແອດມິນກະໄປສືບເສາະມາກະໄດ້ຍິນ ກະມີຄົນເຄີຍບອກແລ້ວວ່າ ໜ້າຊິເປັນນັກການເມືອງອີ່ຫຍັງສັກຢ່າງເນາະ. ຄົນຄົນນີ້ອາດຊິເປັນປະຊາຊົນອີ່ຫຍັງສັກຢ່າງ ທີ່ມີສ່ວນກ່ຽວກັບການບໍລິຫານຊາດບ້ານເມືອງໃນລະດັບທ້ອງຖິ່ນພີ່ນ້ອງ. ຖ້າເປັນແບບນີ້ແລ້ວນີ້ອັນຕະລາຍພີ່ນ້ອງ. ເປັນສັນຍານອັນຕະລາຍຫຼາຍ ຖ້າແມ່ນວ່າຄົນລະດັບນີ້ມາເວົ້າ ມາອະຄະຕິກັບອະດີດເນາະ. ອະດີດມັນເປັນເລື່ອງທີ່ມັນບໍ່ຄືປັດຈຸບັນ ມັນເປັນຊ່ວງໜຶ່ງເນາະ ຂອງຄົນໃນຍຸກໜຶ່ງເນາະ. ແມ້ແຕ່ຄົນໃນໝູ່ບ້ານຂອງເຮົາເອງກໍຍັງມີວ່າ ນີ້ ປູ່ຍ່າຕາຍາຍຂອງພວກເຈົ້າຍາດເອົາດິນດອນຕອນຫຍ້າຂ້ອຍ ຄົນນັ້ນເຄີຍຍາດເອົາດິນດອນຕອນຫຍ້າຂອງປູ່ຍ່າຕາຍາຍຂ້ອຍເນາະ ໄປປັກເຂດແດນ ໄປໂກງອີ່ຫຍັງກໍວ່າກັນໄປ ມັນກໍຍັງມີເນາະ. ນຳພາສາຫຍັງລະຫວ່າງປະເທດເນາະ ຖ້າທຽບກັບສະໄໝບູຮານເນາະ ສະໄໝແຖວຢູໂຣບ ແຖວອາເມລິກາ ໂອ້ ແຮ່ງໜັກ ລ້າງເຜົ່າພັນກັນ. ກະຊິເຂົາເຈົ້າເອົາມາຄິດຄືຄົນລາວເຮົາຄິດນີ້ ໂອ້ ຄຽດແຄ້ນກັນ ຄືຊິສົງຄາມກັນແຫຼະ. ຢູໂຣບເປັນປະເທດທີ່ສະຫງົບສຸກທີ່ສຸດ ບໍ່ມີສົງຄາມ. ອາເມລິກາຄືກັນ ຢູໂຣບກັບອາເມລິກາເຂົາກະໄປມາຫາສູ່ກັນ ບໍ່ມີສົງຄາມກັນ. ມີແຕ່ຣັດເຊຍປະເທດດຽວ ຢາກໄດ້ແຕ່ຂີ້ດິນ ແຜ່ນດິນຂອງຢູເຄຣນເນາະ ອ້າງວ່າເປັນສະໄໝໃດກໍບໍ່ຮູ້ ສະໄໝໂຊວຽດ ທັງທີ່ວ່າມັນໄດ້ປັກປັນ ມັນໄດ້ແບ່ງກັນແລ້ວ. ອັນນີ້ຄືນິໄສຂອງພວກສັງຄົມນິຍົມເນາະ ມັນຢາກຂະຫຍາຍອິດທິພົນຂອງຕົວເອງແລ້ວ ມັນກໍເນາະ ເອົາຄວາມຄິດແນວນີ້ໄປຍັດໃສ່ຫົວຄົນ ເພື່ອວ່າຫຍັງ? ມັນຊິເອົາອາໄສເລື່ອງເຫຼົ່ານີ້ນີ້ນະ ເພື່ອວ່າສ້າງຄ່ານິຍົມ ເພື່ອວ່າຫຍັງ? ເພື່ອວ່າສ້າງຄະແນນນິຍົມໃຫ້ຕົວເອງເນາະ. ກໍຍົກຕົວຢ່າງເນາະ ປະເທດຈີນຄືກັນເນາະ ຫຼາຍພັນປີນີ້ ທະເລຈີນໃຕ້ນີ້ເປັນຂອງຈີນ ອີ່ຫຍັງປະມານນີ້ລະ. ຖ້າໄປເບິ່ງປະເທດທີ່ແຖວຢູໂຣບ ແຖວອາເມລິກາ ເຂົາບໍ່ໄດ້ເວົ້າກັນແບບນີ້ເນາະ. ຖ້າເວົ້າກັນແບບນີ້ ໂອ້ ມັນກໍຢູ່ກັນບໍ່ໄດ້ແລ້ວໂລກ. ໂອເຄ ສຳລັບມື້ນີ້ຂໍຂອບຄຸນຂອບໃຈ ຂອບຄຸນຂອບຄຸນສຳລັບ FC ທ່ານທີ່ໃຫ້ກຽດເຂົ້າມາຕິດຕາມຮັບຟັງຮັບຊົມ ຫຼືກົດໄລກົດ Subscribe ເພື່ອຊິໄດ້ບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີ ບາຍ.